ໃນຕອນບ່າຍຂອງວັນທີ 13 ມີນາ 2026 ທ່ານນາງ ເຂມມະນີ ພົນເສນາ ຫົວໜ້າຫ້ອງວ່າການສຳນັກງານປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຄອງຄະນິດ ຫຼັກຈະເລີນ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ. ທ່ານ ເຂມມະນີ ພົນເສນາ ໄດ້ກ່າວສະແດງຄວາມຊົມເຊີຍຢ່າງຈິງໃຈມາຍັງທ່ານທູດ ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກລັດຖະບານ ກໍຄືປະຊາຊົນແຫ່ງລາຊະອານາຈັກໄທ ມາປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມີຄວາມເຊື່ອໝັ້ນວ່າ ດ້ວຍຄວາມຮູ້ຄວາມສາມາດ ແລະ ປະສົບການຂອງທ່ານທູດ ຈະເປັນຂົວຕໍ່ທີ່ສຳຄັນໃນການປະກອບສ່ວນເຂົ້າໃນການສືບຕໍ່ເພີ່ມທະວີຮັດແໜ້ນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງສອງປະເທດລາວ ແລະ ໄທ ໃຫ້ນັບມື້ນັບກວ້າງຂວາງ ເລິກເຊິ່ງຍິ່ງໆຂຶ້ນ. ພິເສດໃນວັນທີ 25 ທັນວາ 2025 ທີ່ຜ່ານມາ, ພະບາດສົມເດັດພະວະຊິເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ ກໍໄດ້ເຂົ້າຮ່ວມພິທີເປີດການນຳໃຊ້ຂົວມິດຕະພາບແຫ່ງທີ 5 ບໍລິຄຳໄຊ ບຶງການ ຢ່າງເປັນທາງການ ດ້ວຍຜົນສຳເລັດຢ່າງຈົບງາມ, ອັນໄດ້ສ້າງຄວາມປະທັບໃຈໃຫ້ແກ່ປະຊາຊົນສອງຊາດ ແລະ ເປັນນິມິດໝາຍອັນດີໃຫ້ແກ່ການຮ່ວມມືສອງປະເທດ. ພ້ອມດຽວກັນນີ້, ໃນວັນທີ 16 ຫາ 18 ມີນາ, ລັດຖະບານ ແລະ ປະຊາຊົນລາວ ຈະໄດ້ຕ້ອນຮັບການເຂົ້າຢ້ຽມຢາມລັດຖະກິດ ສາທາລະນະລັດປະຊາທິປະໄຕປະຊາຊົນລາວຂອງພະອົງ ພ້ອມດ້ວຍພະລາຊິນີ, ເຊິ່ງພວກເຮົາໄດ້ຮ່ວມກັນເຮັດວຽກເພື່ອກະກຽມການຕ້ອນຮັບດັ່ງກ່າວໃຫ້ມີຜົນສຳເລັດ.